ອ້າຍຈົວມາທັງໝົດຈັກອົງ? ຫຼາຍບໍ່? ມາຮ່ວມກັນຈຳນວນຫຼາຍຮ້ອຍອົງເນາະ. ອ້າຍຈົວມາຈັກອົງປີນີ້ນະ? ຮອດບໍ່? 500 ຮອດບໍ່? 300 ປາຍອົງເນາະ. ບັນດາພະສົງເພິ່ນກຳລັງຈະເດີນທາງໄປເຂົ້າຮ່ວມພິທີແຫ່ວໍ້ໃນມື້ສັງຂານຂຶ້ນເນາະ. ຈະໄດ້ເລີ່ມແຕ່ວັດຊຽງທອງ ແລ້ວກະແຫ່ມາວັດທາດນ້ອຍ. ຈຸດທີ່ເພິ່ນຂ້າມນີ້ແມ່ນຂົວໄມ້ໄຜ່ທີ່ນ້ຳຄານ. ຢູ່ນະຄອນຫຼວງພະບາງເນາະ ດຽວນີ້ພະສົງຫຼາຍກວ່າ 300 ອົງເນາະ ເພິ່ນພາກັນເດີນທາງເພື່ອເຂົ້າຮ່ວມພິທີແຫ່ວໍ້ ຈາກວັດຊຽງທອງໄປວັດທາດນ້ອຍໃນມື້ສັງຂານຂຶ້ນ.